ສະຖານທີ່ນີ້ອາດຈະເປັນບ່ອນດຽວໃນເມືອງວັງວຽງທີ່ມີທຸກສິ່ງທຸກຢ່າງເກືອບຄົບທັງໝົດ, ບໍ່ວ່າຈະເປັນຈຸດຊົມວິວທີ່ສາມາດເບິ່ງທິວທັດທຳມະຊາດ ແລະ ຕົວເມືອງວັງວຽງໄດ້ແບບພາໂນຣາມາ, ການຂີ່ສະລິງ ເຊິ່ງເປັນກິດຈະກຳສຸດຫວາດສຽວໂລດໂຜນ ເຊິ່ງກະຕຸ້ນອາດຣີນາລິນໄດ້ເປັນຢ່າງດີ. ມີຖ້ຳທຳມະຊາດຢູ່ສອງແຫ່ງທີ່ຈະເຮັດໃຫ້ເຈົ້າຕື່ນຕາຕື່ນໃຈໄປກັບຄວາມແວວວາວຂອງຫີນງອກຫີນຍ້ອຍຢູ່ພາຍໃນຖ້ຳ ຄືຖ້ຳນາງຟ້າ ແລະ ຖ້ຳນອນ. ນອກຈາກກິດຈະກຳເທິງບົກແລ້ວ ຍັງມີກິດຈະກຳທາງນ້ຳ ຄືພາຍເຮືອຄາຍັກລ່ອງຕາມແມ່ນ້ຳຊອງ. ນອກຈາກນີ້ຍັງມີກິດຈະກຳທີ່ໜ້ອຍຄົນທີ່ຈະມີຄວາມກ້າໄປທ້າທາຍມັນ ຄືປີນຜາຫຼັງຖ້ຳນາງຟ້າ ແລະ ຍັງມີບໍລິການຕ່າງໆທີ່ຄອຍອຳນວຍຄວາມສະດວກ ເຊັ່ນ ຮ້ານອາຫານ, ຄາເຟ ແລະ ມີສະລອຍນ້ຳທີ່ໃຫ້ບໍລິການຟຣີ. ທັງໝົດນີ້ລວມຢູ່ໃນບ່ອນດຽວ ຄືສະຖານທີ່ທ່ອງທ່ຽວຂົວສີຟ້າ, ຖ້ຳນາງຟ້າ, ຖ້ຳນອນ, ບ້ານຫ້ວຍສະເຫງົ້າ, ເມືອງວັງວຽງ, ແຂວງວຽງຈັນ. ຫາກເຈົ້າຕ້ອງການເຂົ້າຊົມບັນຍາກາດໂດຍລວມຂອງສະຖານທີ່ແຫ່ງນີ້ ແມ່ນມີຄ່າບໍລິການພຽງ 10,000 ກີບ. ໃນ 10,000 ນີ້ແມ່ນເຈົ້າສາມາດໃຊ້ບໍລິການສະລອຍນ້ຳຟຣີ ບໍ່ໄດ້ເສຍຄ່າບໍລິການເພີ່ມ. ຫາກເຈົ້າມີຈຸດປະສົງມາຮັບປະທານອາຫານ ໃຫ້ແຈ້ງພະນັກງານຢູ່ໜ້າເຄົາເຕີວ່າມາກິນເຂົ້າ. ສຳລັບຄ່າເຂົ້າສະຖານທີ່ 10,000 ກີບ ແມ່ນຈະຖືກຍົກເວັ້ນ, ເຈົ້າຈະໄດ້ເຂົ້າຟຣີທັນທີຢູ່ໃນສະຖານທີ່ທ່ອງທ່ຽວຂົວສີຟ້າ. ຫຼື ຫາກມີຈຸດປະສົງຕ້ອງການເຂົ້າຖ້ຳນາງຟ້າ ຫຼື ຖ້ຳນອນ ຫຼື ຂຶ້ນຈຸດຊົມວິວ ຫຼື ຕ້ອງການຂີ່ສະລິງ, ຄ່າເຂົ້າ 10,000 ແມ່ນຈະຖືກຍົກເວັ້ນທັນທີ ແລະ ຈະໄດ້ຈ່າຍພຽງແຕ່ຄ່າກິດຈະກຳນັ້ນໆ. ນອກຈາກນີ້ຍັງມີໂປຣໂມຊັນສຸດພິເສດທີ່ເຈົ້າທ່ຽວແລ້ວອາດຈະໄດ້ເງິນຄືນຈາກທຸກກິດຈະກຳທີ່ເຈົ້າຫຼິ້ນ, ບໍ່ວ່າຈະເປັນຂຶ້ນສະລິງ, ພາຍເຮືອຄາຍັກ, ເຂົ້າຖ້ຳນອນ, ເຂົ້າຖ້ຳນາງຟ້າ 10 ຫາ 20%. ຍົກຕົວຢ່າງ, ຫາກເຈົ້າໄປເປັນຄອບຄົວຫ້າຄົນ ແລະ ຂຶ້ນຂີ່ສະລິງ ເຊິ່ງມີຄ່າບໍລິການຢູ່ 300,000 ກີບຕໍ່ຄົນ, ລວມທັງໝົດຈະຖືກຢູ່ 1,500,000 ສຳລັບຄ່າຂຶ້ນສະລິງຫ້າຄົນ. ຫຼັງຈາກຫຼິ້ນແລ້ວ, ເຈົ້າຈະໄດ້ແຄຊແບັກຄືນ 10 ຫາ 20%. ຖ້າຄິດເປັນຕົວເງິນ, ຈະໄດ້ແຄຊແບັກຄືນເຖິງ 150,000 ຫາ 300,000 ໂດຍປະມານ. ນອກຈາກນີ້, ທຸກກິດຈະກຳທີ່ເຈົ້າເຮັດຢູ່ໃນຂົວສີຟ້າ ແມ່ນຈະໄດ້ແຄຊແບັກຄືນທັງໝົດ. ຫາກມີຂໍ້ໃດສົງໄສ, ສາມາດສອບຖາມນຳເພຈຂົວສີຟ້າໄດ້ໂດຍຕົງ ກ່ອນທີ່ຈະເຂົ້າໄປຫຼິ້ນກິດຈະກຳຕ່າງໆ ພາຍໃນສະຖານທີ່ທ່ອງທ່ຽວຂົວສີຟ້າ ຫຼື ຕິດຕໍ່ພະນັກງານການຕະຫຼາດໂດຍຕົງ 56637775. ເຊິ່ງກິດຈະກຳນີ້ບໍ່ແມ່ນພຽງແຕ່ຄົນໄປເປັນຄອບຄົວເທົ່ານັ້ນ, ບໍ່ວ່າຈະເປັນໄກນຳທ່ຽວ ຫຼື ທ່ານໃດທີ່ພານັກທ່ອງທ່ຽວໄປຫຼິ້ນກິດຈະກຳຕ່າງໆຢູ່ໃນຂົວສີຟ້າ ລ້ວນແລ້ວແຕ່ໄດ້ຮັບແຄຊແບັກຄືນທັງໝົດ. ນະເວລານີ້ບໍ່ມີສະຖານທີ່ໃດຄຸ້ມໄປກວ່ານີ້ອີກແລ້ວ ແລະ ຂ້ອຍກໍເປັນຄົນໜຶ່ງທີ່ຕິດໂປຣໂມຊັນນີ້ແບບງອມແງມຈົນໄປມາສອງສາມຄັ້ງແລ້ວ ແລະ ຍິ່ງຊ່ວງນີ້ຈຸດຊົມວິວຍັງຢູ່ໃນໂປຣໂມຊັນຊ່ວງຂຶ້ນຟຣີ ນັບຕັ້ງແຕ່ມື້ນີ້ຈົນໄປເຖິງວັນທີ 31 ເດືອນ 7 ປີ 2026. ສະຖານທີ່ທ່ອງທ່ຽວຂົວສີຟ້າແມ່ນຢູ່ຫ່າງຈາກຕົວເມືອງວັງວຽງພຽງ 20 ຫາ 30 ນາທີ. ສຳລັບໃຜຍັງບໍ່ເຄີຍມາ ແລະ ບໍ່ຮູ້ທາງໄປສະຖານທີ່ທ່ອງທ່ຽວຂົວສີຟ້າ, ທາງເຂົ້າແມ່ນຢູ່ຂ້າງຕະຫຼາດຫ້ວຍສະເຫງົ້າ. ຂີ່ມາໜ້ອຍໜຶ່ງຈະເຈີສາມແຍກ ໃຫ້ລ້ຽວຂວາໄປຕາມປ້າຍ ແລະ ຂີ່ຊື່ຈະຕົງໄປຫາສະຖານທີ່ທ່ອງທ່ຽວຂົວສີຟ້າເລີຍ ຫຼື ປັກໝຸດມາສະຖານທີ່ທ່ອງທ່ຽວຂົວສີຟ້າ, ຖ້ຳນາງຟ້າ, ຖ້ຳນອນໄດ້ເລີຍ. ຢ້ຳອີກເທື່ອໜຶ່ງ, ຖ້າຫາກໃຜເບິ່ງວິດີໂອມາຮອດນີ້ແລ້ວຍັງບໍ່ເຂົ້າໃຈໃນໂປຣໂມຊັນຕ່າງໆ, ຂ້ອຍຈະເວົ້າຄືນອີກຄັ້ງ. ໂດຍປົກກະຕິທົ່ວໄປ, ກ່ອນເຮົາຈະເຂົ້າສະຖານທີ່ທ່ອງທ່ຽວຂົວສີຟ້າ ແມ່ນຈະໄດ້ຈ່າຍຄ່າບໍລິການເຂົ້າແມ່ນ 10,000 ກີບ. ຫາກເຈົ້າແຈ້ງພະນັກງານຢູ່ເຄົາເຕີບອກວ່າມາຮັບປະທານອາຫານ ຫຼື ມາກິນເຂົ້າ ຫຼື ມາຂຶ້ນຈຸດຊົມວິວ, ເຂົ້າຖ້ຳນາງຟ້າ ຫຼື ຖ້ຳນອນ ຫຼື ຂຶ້ນຂີ່ສະລິງ ແມ່ນເຈົ້າຈະຖືກຍົກເວັ້ນຄ່າເຂົ້າ 10,000 ທັນທີ. ເຈົ້າຈະໄດ້ເຂົ້າຟຣີ, ໄດ້ຈ່າຍພຽງແຕ່ສະເພາະຄ່າກິດຈະກຳນັ້ນໆທີ່ເຈົ້າຕ້ອງການຫຼິ້ນ.